ອໍ ຖືກໄດ໋ຜູ້. ໂອ້ ໃສ່ຈັບເບິ່ງດູ ຈັບເບິ່ງດູເດີ ຊິໃຫ້ເບິ່ງພີ່ນ້ອງ ປານຳມືນ້ອງເພິ່ນນະ. ໂອ້ ພີ່ນ້ອງເອີຍ ພຸ້ນ ຄັກໆໆ ໂດຍໆ ພີ່ນ້ອງເອີຍ. ກາບສະບາຍດີ ສະຫວັດດີ FC ເບິດສູ່ຄູ່ສູ່ຄົນເດີ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເນາະພີ່ນ້ອງ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອ ຄືເກົ່າຄືເດີມພີ່ນ້ອງເນາະ. ເອົາ ມື້ນີ້ພີ່ນ້ອງ ເຮົາກະຕາມມາເບິ່ງນ້ອງໜູລາກັບນ້ອງມາຍພີ່ນ້ອງເອີຍເນາະ. ເພິ່ນມາຊ້ອນພີ່ນ້ອງເອີຍເນາະ. ປາດໂທ້ ເນື່ອງຈາກທີ່ຝົນຕົກເຊົາພີ່ນ້ອງ ຄືເພິ່ນກະລຸຍ ພາກັນລຸຍມາຫາຢູ່ຫາກິນເລີຍເນາະ. ຄົນດຸຄົນຂະຫຍັນເດ້ນີ້ພີ່ນ້ອງເອີຍເນາະ. ໂອ້ ໂອ້ ໂທ້ ມາຫາແບບນີ້ເລີຍນີ້ເນາະ. ລຸຍກ່ອນ ເຮົາກະໄດ້ພີ່ນ້ອງເອີຍເນາະ. ໂອ້ ສະບາຍດີເດີນ້ອງໜູລາ. ສະບາຍດີ. ໂອ້ ຂ້ອຍເຕະອັນນັ້ນແຫຼະ ຂ້ອຍເຕະຕໍ່ແລ້ວ ເຕະໝາກຫີນແລ້ວ. ໂອ້ ມັນຊວນ ມັນຊວນ. ເອົ້າ ຮູ້ຈັກມັນຊວນບາດ. ໂອ້ ມາກັນຫຼາຍຄົນເລີຍນີ້ເນາະ. ພີ່ນ້ອງເອີຍເນາະ ນ້ອງມາຍ ພີ່ນ້ອງເອີຍເນາະ ໃສ່ມອງເລີຍນີ້ເນາະ. ໂອ້ ພີ່ນ້ອງເອີຍເນາະ. ເລິກບໍ່ນ້ອງ ນ້ອງມາຍ ເລິກບໍ່ນ້ຳ? ເອົາມອງໃສ່ແຕ່ຕອນໃດນີ້? ໃສ່ເມື່ອກີ້ນີ້ເລີຍ. ໂອ້ ພີ່ນ້ອງເອີຍເນາະ ໂອ້ ໄດ້ແລ້ວເດ້ ພີ່ນ້ອງເອີຍເນາະ. ປາ ພີ່ນ້ອງເອີຍ ປາຊິວເນາະ. ຕະກີ້ຊຸມເຈົ້າກໍມາຫາແນວນີ້ບໍ່? ໂອ້ ມຸດແຫຼະພີ່ນ້ອງເອີຍເນາະ ນ້ອງມາຍ. ໂອ້ ຊ້ອນແບບນີ້ເລີຍເນາະ. ພີ່ນ້ອງເອີຍ ປາຫຍັງໜູລາ? ໃສ ໂອ້ ປານິນນ້ອຍເນາະ. ແມ່ນ. ພີ່ນ້ອງເອີຍເນາະ. ອໍ ໝາກກ້ວຍເຂົາເຈົ້າກໍລົ້ມແລ້ວເນາະ. ໂອ້ ແຊ່ນ້ຳເລີຍພີ່ນ້ອງເອີຍ. ຕອນຝົນບໍ່ຕົກນະ ມັນນ້ຳກໍຊິບໍ່ຫຼາຍປານໃດເນາະ. ແມ່ນ. ໜ້ອຍໜຶ່ງເນາະ. ໂດຍ. ມັນອອກແຕ່ໜອງພ້ອມ. ໜອງຢູ່ເທິງບໍ່? ເຈົ້າມາຫາຊ້ອນ ມາຫາຊ້ອນຢູ່ໃນນີ້ບໍ່? ໃຊ້ປາຫຍັງຫັ້ນນະນ້ອງ? ໂອ້ ປາຂັບຂອງ ຫັ້ນ ປາຂັບຂອງ ໃຊ້ເບິ່ງ ນ້ອງມາຍ ປາຂັບຂອງ ພີ່ນ້ອງເນາະ ປາໂຕໃສໆຫັ້ນເດ້. ໂອ້ ບຸປ່າບຸດົງໄປໂລດ. ຫຼັງຈາກທີ່ໄປເບິ່ງທີ່ເບິ່ງທາງມາຮຽບຮ້ອຍແລ້ວເນາະ ເພິ່ນກໍມາຫາຢູ່ຫາກິນ ພີ່ນ້ອງເອີຍເນາະ. ປາຫຍັງໜູລາ? ປາຊິວ. ໂອ້ ໄປພຸ້ນແຫຼະ. ໂອ້ ມັນທະລຸຮອດໃສນັ້ນນະ? ອັນນັ້ນນະ ທະລຸຮອດໃສ? ຫາຢູ່ຫາກິນແບບນີ້ເນາະ ຄົນບ້ານນອກເຮົາ ພີ່ນ້ອງເອີຍເນາະ ຕ້ອງຫາກິນແບບນີ້ເນາະ. ໂອ້ ໄດ້ປາຄໍ່ບໍ່ຈັກ? ປາຊິວ ປາຊິວ. ນອກຈາກໄປຫາຢູ່ແຖວນີ້ແລ້ວ ໄປຫາໃສອີກນີ້? ຢູ່ກາ ຢູ່ນຳໜອງ ຂ້ອຍກໍມີ. ໜອງໃສ? ຢູ່ເຂົາອັນນັ້ນກາ. ປາຢູ່ນຳໜອງນັ້ນເດ້. ເຈົ້າຄືບໍ່ຫາຢູ່ໃນນາເຈົ້ານະ ໝ່ອງອັນໂຕທີ່ມັນບົກນະ ແຖວໄຮ່ນາເດ້? ອ້າຍວ່າໜ້າຊິຫຼາຍຢູ່ ອ້າຍວ່າ. ມື້ນັ້ນນ້ອງໄມ້ໄດ້ປາຄໍ່ ປາຊິວ ຮະ? ມື້ນັ້ນນະ ແຕ່ວ່າບໍ່ໄດ້ກິນ ມື້ໂຕ ມື້ຝົນຕົກຫະບໍ່? ໂດຍ. ປາຄໍ່ໂຕສ່ຳແຂນນີ້ໄດ້ຍິນຢູ່ ພໍ່ລາວວ່າ. ໄປທາງໃດໄດ້ນີ້ນະ? ບໍ່ ໄປພຸ້ນບໍ່? ລາວຊິໄປຢູ່ພຸ້ນ ໄປພຸ້ນ. ໂດຍ. ໂອເຄ ໂອເຄ ໄປພຸ້ນພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ຢູ່ບ່ອນນີ້ມັນເປັນໜອງພີ່ນ້ອງເອີຍເນາະ. ໂອ້ ນ້ຳໄຫຼລົງໂຈກໆທາງນີ້ເນາະ. ໜອງເພິ່ນບໍ່ ພີ່ນ້ອງເອີຍເນາະ? ເພິ່ນປ່ອຍປາຢູ່ພຸ້ນ. ຖ້າປ່ອຍປາມັນກໍບໍ່ຢູ່ດອກນີ້ເນາະ. ໄປເບິດເລີຍພີ່ນ້ອງເອີຍເນາະ. ໂອ້ ມັນເປັນໜອງເນາະ ນີ້ເນາະ ຄັກຢູ່. ຂຶ້ນເທິງພີ້ພີ່ນ້ອງເອີຍເນາະ. ນ້ຳຫຼາຍບໍ່ ນູລາ? ພີ້ ນ້ອງມາຍເພິ່ນຢູ່ພີ້ ພີ່ນ້ອງເອີຍເນາະ. ໃສ ໂອ້ໂຫ ໂອ້ ເລິກອີ່ຫຼີ. ໂອ້ ພີ່ນ້ອງເອີຍເນາະ ນີ້ ຫາປາແບບນີ້ເລີຍໄດ໋ ພີ່ນ້ອງເອີຍເນາະ. ໂອ້ ໜໍ່ໄມ້ບໍ່? ໂອ້ ພີ່ນ້ອງເອີຍ ໜໍ່ໄມ້ ກໍໜໍ່ໄມ້ມັນລົບ. ໂອ້ ໃສ ປາເນົ່າບໍ່? ເລິກບໍ່ ນູລາ? ບໍ່ໄດ້ເລິກ. ນີ້ເພິ່ນໂຕ່ງ ພີ່ນ້ອງເອີຍເນາະ ໂຕ່ງປາ. ເດັກນ້ອຍຢູ່ບ້ານນອກນີ້ຂະຫຍັນ ພີ່ນ້ອງເອີຍເນາະ. ໂອ້ ເຂົ້າຢູ່ບຸ ມັນຊິລີ້ຢູ່ໃນນີ້ບໍ່? ໂອ້ ໜໍ່ໄມ້ຂາວ ພີ່ນ້ອງເອີຍເນາະ. ໂອ້ ນີ້ ເວລາຊຸມເຈົ້າມາຫາໜໍ່ໄມ້ ມາຫາແຖວນີ້ບໍ່? ໂດຍ ແລ້ວກໍຢູ່ນຳຫ້ວຍພ້ອມ. ມີແຕ່ກໍໜໍ່ໄມ້ບົງ ພີ່ນ້ອງເອີຍເນາະ ນີ້ເຕັມຢູ່. ດຸແຮງອີ່ຫຼີ ພີ່ນ້ອງເອີຍເນາະ ໄດ້ບໍ່ໄດ້ກໍມາ ພີ່ນ້ອງເອີຍເນາະ ເພື່ອຄວາມຢູ່ລອດ ເຂົາເຈົ້າກໍໄດ້. ໂອ້ ນ້ອງມາຍກໍໄປໄລ່ປາຢູ່ພຸ້ນ. ໂອ້ ເລິກຢູ່ເດ້ນີ້ເນາະ. ໂອ້ ພີ່ນ້ອງເອີຍເນາະ ໃຊ່ ເພິ່ນພາກັນໄລ່. ໂອ້ ໂອ້ ກໍໜໍ່ໄມ້ນີ້ມັນລົບ. ໃສ່ໄລ່ ໃສ່ ໂຕ່ງ ຜູ້ໂຕ່ງຜູ້ໄລ່ ພີ່ນ້ອງເອີຍເນາະ ຜູ້ໄລ່ກໍໄລ່ ຜູ້ໂຕ່ງກໍໂຕ່ງ. ຖືກບໍ່? ອາຍຸຍັງບໍ່ໄດ້ຫຼາຍປານໃດເດ້ພີ່ນ້ອງ ປະມານ 12 ປີ. ເຈົ້າຈັກປີລະຄັບ? ບໍ່ ແມງມຸມຈັບໜ້ານະ ເອົາອອກແດ່. ເອີ ໂອ້ ໜູລາກໍດຸຂະຫຍັນພີ່ນ້ອງເນາະ ໄປຕະຫຼອດລາວກໍໄດ້. ເອີ ໂອ້ ເລາະໄປພຸ້ນແລ້ວບັດນີ້. ພີ່ນ້ອງເອີຍເນາະ ຊຸມເພິ່ນກໍມາພີ້ແຫຼະ. ໂອ້ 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 ຫາຢູ່ໃນຊອກໃນຫຼືບພີ່ນ້ອງເນາະ. ໄດ້ຢູ່ບໍ່? ຖືກຢູ່ບໍ່ປານະ? ພີ່ນ້ອງເອີຍເນາະ. ໂອ້ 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 ຢູ່ໃນຊອກໃນຫ້ວຍພີ່ນ້ອງເອີຍເນາະ. ຫາກິນໄປ ເຂົາເຈົ້າກໍໄດ້ແຕ່ລະມື້ພີ່ນ້ອງເນາະ. ຄັນແມ່ນບໍ່ຫາກໍບໍ່ໄດ້ກິນເນາະ. ກໍຖືວ່າເພິ່ນກໍດຸຂະຫຍັນພີ່ນ້ອງເອີຍເນາະ ເດັກນ້ອຍຢູ່ບ້ານນອກເນາະ. ຖ້າບໍ່ຫາກໍບໍ່ໄດ້ກິນພີ່ນ້ອງເອີຍເນາະ. ຍອມຮັບເຂົາເຈົ້າຢູ່ ເຈົ້າດຸພີ່ນ້ອງເອີຍ. ໂອ້ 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 ຫຍັງເລີຍເນາະ ເລິກບໍ່ຈັກອັນເນາະ. ເອີ ບໍ່ເລິກປານໃດເນາະ. ໂອ້ ໂອ້ ຄັກອີ່ຫຼີ. ໂອ້ ພີ່ນ້ອງເອີຍເນາະ. ໂອ້ ໂອ້ ແຊວເລີຍ. ໂອ້ ໂຕມື້ນີ້ເລີຍ ໄຫຼຈາກໆ ພີ່ນ້ອງເອີຍ. ໂອ້ ໂອ້ ຄັກໆໆ. ເອົາ ພີ່ນ້ອງເອີຍເນາະ ໂຕ່ງປາແບບນີ້ແຫຼະພີ່ນ້ອງເນາະ ໂຕ່ງໄປເລື້ອຍໆ ເກັບ 5 ເກັບ 10 ໄປພີ່ນ້ອງເອີຍເນາະ. ເພາະວ່າໂຕ່ງຕາມນ້ຳໄຫຼເນາະ ນ້ຳມັນຊິໄຫຼມາແຕ່ເທິງພຸ້ນ. ມາກັນຈັກຄົນ ໜຶ່ງ ສອງ ສາມ ສີ່ ຫ້າ ຫົກຄົນຢູ່ທາງໜ້າພີ້ພີ່ນ້ອງ ໝໍໜຶ່ງຢູ່ພີ້ເນາະ. ເອີ ໝໍໜຶ່ງຢູ່ພີ້ພີ່ນ້ອງເອີຍເນາະ. ເອີ ໂອ້ ພີ່ນ້ອງເອີຍເນາະ. ຫາກິນຈາກທຳມະຊາດພີ່ນ້ອງເອີຍເນາະ ບໍ່ໄດ້ຊື້ ກໍຈຳເປັນແຫຼະ ຕ້ອງຫາແບບນີ້ແຫຼະ. ເດ້ຫອຍຫະຄັບ ຄືບໍ່ເອົາຫອຍນະ? ຫອຍຫຍັງເສຍ? ມັນເນົ່າບໍ່? ໂອ້ ຢູ່ແຕ່ເທິງຫັ້ນເລິກບໍ່? ມັນເລິກບໍ່ຢູ່ເທິງ? ເລິກ. ເອີ ເວລານ້ຳມັນລົ້ນມັນກໍໄຫຼລົງມາແບບນີ້ເນາະ ພີ່ນ້ອງເອີຍເນາະ. ຄືຊິມີປາຫຼາຍຢູ່ ຄິດວ່າເວລາຝົນຕົກ ມັນກໍໜ້າຊິລົງ ມັນຂຶ້ນເດ້ພີ່ນ້ອງເອີຍເນາະ. ມັນຂຶ້ນມາວາງໄຂ່ເດ້. ໂອ້ ໃຫຍ່ຢູ່ເດ້. ທີມງານນ້ອງມາຍ ນ້ອງນູລາ ພີ່ນ້ອງເອີຍເນາະ ເພິ່ນມາຫາຊ້ອນ ເອົາດັງວິງຊ້ອນປາ ພີ່ນ້ອງເອີຍເນາະ. ໂອ້ຍ ສຸດຍອດເລີຍ ດຸແຮງ. ໂອ້ ເລາະລົງໄປພຸ້ນອີກແລ້ວ. ນີ້ ລອດອອກມາພີ້ເນາະ. ໂອ້ ພີ້ ໂອ້ ໂອ້ ພີ່ນ້ອງເອີຍເນາະ. ຄັກ ພີ່ນ້ອງເອີຍເນາະ ມ່ວນແຫຼະເນາະ. ໂອ້ ພີ່ນ້ອງເອີຍ ພຸ້ນ ຄັກໆໆ ໂດຍໆ ພີ່ນ້ອງເອີຍເນາະ ໝານເນາະ ນ້ອງມາຍນີ້ ຈະບໍ່ ເພິ່ນຈະໄປຫາກິນ ມື້ນັ້ນເພິ່ນກໍໄດ້ປາຄໍ່ ເພິ່ນວ່າ ປາຄໍ່ໂຕບັກໃຫຍ່ ພີ່ນ້ອງເອີຍເນາະ ວ່າສຸດຍອດອີ່ຫຼີ. ໂອ້ ມັນຖືກແນວໃດນະ? ບໍ່ ມັນຖືກແບບໃດນະ ອັນກະປູນະ? ໂອ້ ໄດ້ປາໂຕໃຫຍ່ພີ່ນ້ອງເອີຍ ໂອ້ ໂອ້ ໝານອີ່ຫຼີ ກະປູນີ້ມືແຫຼະ. ລັດເອົາແບບນີ້ກໍໄດ້ເນາະພີ່ນ້ອງ ໄດ້ເດ້ພີ່ນ້ອງເອີຍເນາະ ເຈົ້າກໍໄດ້ເດ້. ນ້ຳໄຫຼລົງມາແບບນັ້ນ ຈາກ ຈາກ ຈາກລົງມາພີ່ນ້ອງເອີຍເນາະ. ເອົາ ປະມານນີ້ພີ່ນ້ອງເອີຍເນາະ. ມື້ນີ້ກໍພາມາເບິ່ງນ້ອງໆເພິ່ນຫາຢູ່ຫາກິນພີ່ນ້ອງເອີຍເນາະ. ຄົນດຸຄົນຂະຫຍັນເນາະ ກໍໂຫ ພາກັນຫາພີ່ນ້ອງເອີຍເນາະ. ໂອ້ ສຸດຍອດເລີຍເນາະ. ໄປ ຊັ້ນນະ ບ່າວໄປປະແລ້ວເດີ ໄປພໍ້ກັນໃໝ່ເດີ. ໂດຍ ສະບາຍດີເດີ. ໂດຍ ສະບາຍດີ ບາຍບາຍ ບາຍບາຍ. ໂດຍ ຂອບໃຈຫຼາຍໆ. ໄປພີ່ນ້ອງເອີຍເນາະ. ມື້ນີ້ເນາະ ພາມາເບິ່ງນ້ອງໆເພິ່ນຫາຢູ່ຫາກິນພີ່ນ້ອງເອີຍເນາະ. ກໍຖືວ່າດຸອີ່ຫຼີ ຍອມຮັບວ່າດຸພີ່ນ້ອງເອີຍເນາະ. ນ້ອງມາຍເນາະ ກັບນ້ອງນູລາ ທີມງານເພິ່ນພີ່ນ້ອງເອີຍເນາະ. ຫາຢູ່ຫາກິນເມືອສູ່ພໍ່ສູ່ແມ່ກິນເນາະ. ເອົາ ສຳລັບຄລິບນີ້ເນາະ ຂອບຄຸນພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນເດີ ທີ່ຕິດຕາມເດີພີ່ນ້ອງເດີ. ເອົາໄວ້ພໍ້ກັນຄລິບໜ້າເນາະ. ສະບາຍດີ ແລະ ສະຫວັດດີພີ່ນ້ອງ. ຝົນມາອີກແລ້ວ ພໍ້ກັນໃໝ່. ໂດຍ.